ສະບາຍດີ, ຂ້າພະເຈົ້າຊື່ທ້າວສຸງ ລິນຢາງເນາະ. ມື້ນີ້ເຮົາຈະມາແກ້ວິຊາໄສເລຂາເນາະ. ທີ່ວັດຖຸຜ່ານວຽນພຽງປະກອບ ທີ່ວັດຖຸຜ່ານວຽນພຽງໃນມຸມໃດໜຶ່ງເນາະ. ຄືໂຕນີ້ຈະເປັນມຸມ 0 ອົງສາເນາະ ທີ່ວ່າວຽນພຽງຂະໜານກັນເນາະ. ຄືເຮົາມາອີງໃສ່ຫຼັກເກນວັດຖຸຜ່ານວຽນພຽງ ຄືມຸມຮອດ ມຸມສະທ້ອນ ແລະ ໄລຍະຮູບ ໄລຍະວັດຖຸເນາະ ເທົ່າກັບໄລຍະຮູບທຸກໆເທື່ອເນາະ. ຈື່ໄວ້ ໂຕນີ້ເທົ່າ 0 ອົງສາ ເຮົາຈະແຕ້ມວັດຖຸຜ່ານວຽນພຽງທີ່ມີສອງວຽນພຽງນີ້ຂະໜານກັນ ມັນຈະມີຈັກຮູບເນາະ. ເຮົາມາໃສ່ສູດ n ເທົ່າກັບ 260 ສ່ວນໃຫ້ອານຟາລົບໃຫ້ໜຶ່ງ. ບາດນີ້ຮູ້ວ່າອານຟາເທົ່າ 0 ອົງສາເນາະ. ບາດນີ້ n ເທົ່າ 260 ຫານສູນລົບໜຶ່ງ ຖອນ n ມັນຈະໄດ້ຢູ່ອາສົງໄຂຮູບເນາະ. ຍ້ອນຫຍັງຈຶ່ງໄດ້ອາສົງໄຂຮູບ? ຄືເຮົາມາເບິ່ງຢູ່ຈຸດນີ້ເນາະ. ອັນນີ້ຈະເປັນເມັດວັດຖຸ A ເນາະ. ເມັດວັດຖຸ A ອັນນີ້ໝາຍເປັນວຽນພຽງຕົວທີໜຶ່ງເນາະ. ເມັດວັດຖຸ A ເນາະ ກະທົບໃສ່ວຽນພຽງຕົວທີໜຶ່ງ ຈະເກີດມີລັດສະໝີ ເສັ້ນລັດສະໝີແສງສະທ້ອນເນາະ. ອັນນີ້ແມ່ນລັດສະໝີແສງຮອດ ຈະເທົ່າກັບລັດສະໝີແສງສະທ້ອນ ກໍຄືຈຸດ A1 ນີ້ເນາະ. ອັນນີ້ແມ່ນເມັດວັດຖຸ ຫຼືວ່າເມັດຮູບເນາະ. ອັນນີ້ເມັດວັດຖຸ ອັນນີ້ຈະເປັນເມັດຮູບເນາະ. ບາດນີ້ເຮົາມາເບິ່ງ A1 ໄປກະທົບໃສ່ວຽນພຽງຕົວທີສອງນີ້ ອັນນີ້ແມ່ນລັດສະໝີແສງຮອດ ຈະເທົ່າກັບລັດສະໝີແສງສະທ້ອນ A2 ນີ້ເນາະ. ບາດນີ້ A2 ນີ້ຈະກະທົບຄືນວຽນພຽງຕົວທີໜຶ່ງ ຈະເກີດເປັນຮູບຄື A2 ຂີດຢູ່ຈຸດນີ້. ບາດນີ້ A1 ນີ້ຈະກະທົບໃສ່ວຽນພຽງຕົວທີສອງນີ້ ແລ້ວໄລຍະແຕ່ນີ້ຫານີ້ເນາະ ມັນຈະເທົ່າກັບແຕ່ນີ້ຫານີ້ ຄືເກີດເປັນຮູບ A1 ຂີດ. ບາດນີ້ A1 ຂີດນີ້ຈະກະທົບໃສ່ວຽນພຽງຕົວທີໜຶ່ງອີກ ຈະເກີດມີໄລຍະຮູບຢູ່ຈຸດ A12 ຂີດນີ້. ບາດນີ້ A2 ຂີດນີ້ໄປກະທົບໃສ່ວຽນຕົວທີສອງນີ້ ຈະເກີດມີຮູບຢູ່ຈຸດນີ້ ນີ້ຄື A2 ຂີດເນາະ. ກະທົບຄືນໄປແນວນີ້ຈົນຮອດອະສົງໄຂພີ່ນ້ອງ. ຕົວນີ້ກະທົບໃສ່ຄືນນີ້ ມັນຈະມີການກະທົບອີກເນາະ ກະທົບຄືນຈະມີຫຼາຍຮູບເກີດຂຶ້ນ. ສະນັ້ນ n ນີ້ຈຶ່ງເທົ່າກັບອະສົງໄຂຮູບ.